ແກ່ບົດວັດວິຊາແສງເລຂາ ຂໍ້ທີ 13 ຄຳຖາມມີຢູ່ວ່າ ລັດສະໝີຂອງແສງຕາເວັນເສັ້ນໜຶ່ງສອດຜ່ານຮູນ້ອຍຂອງປ່ອງຢ້ຽມເຂົ້າໃນຫ້ອງມັນ ປະກອບກັບໜ້າໂຕະຢູ່ຕາມລວງນອນເປັນມຸມ 48 ອົງສາ ຈະຕ້ອງວາງແວ່ນຟຽງແນວໃດຈຶ່ງຈະເຮັດໃຫ້ລັດສະໝີເຄື່ອນທີ່ໄປຕາມລວງນອນ? ແກ້ ຈາກຄຳຖາມເຮົາຈະໄດ້ຮູບດັ່ງນີ້. ນີ້ແມ່ນຕາເວັນ, ນີ້ແມ່ນປ່ອງຢ້ຽມ ແລະ ນີ້ແມ່ນໂຕະ. ແສງຕາເວັນສອດຜ່ານຮູນ້ອຍຂອງປ່ອງຢ້ຽມກະທົບໃສ່ໜ້າໂຕະຈະເປັນມຸມອານຟາ 48 ອົງສາ, ເຊິ່ງມຸມນີ້ກັບມຸມນີ້ເທົ່າກັນ. ດັ່ງນັ້ນເຮົາຈະມາວາງແວ່ນຟຽງໃສ່ກັບໜ້າໂຕະ. ເພິ່ນໃຫ້ຊອກຫາເບຕາເທົ່າກັບເທົ່າໃດ? ອີງຕາມກົດເກນສະທ້ອນແສງ, ມຸມຮອດເທົ່າກັບມຸມສະທ້ອນ. ນີ້ແມ່ນມຸມຮອດ ແລະ ນີ້ແມ່ນມຸມສະທ້ອນ, ເຊິ່ງສອງມຸມນີ້ມີຄ່າເທົ່າກັນ. ດັ່ງນັ້ນເຮົາຈະມາຂີດເສັ້ນຊື່ຕັ້ງສາກຜ່ານໃຈກາງຂອງລະຫວ່າງສອງມຸມນີ້. ສະນັ້ນຈະໄດ້ເສັ້ນຊື່ລັດສະໝີສະທ້ອນແສງຕາມລວງນອນພຽງກັບໜ້າໂຕະ. ຮູ້ວ່າອານຟາເທົ່າ 2 ເບຕາ, ຖອນເບຕາເທົ່າກັບອານຟາສ່ວນ 2 ແທນຄ່າ 48 ອົງສາສ່ວນ 2 ເທົ່າ 24 ອົງສາ. ສະນັ້ນເບຕາເທົ່າ 24 ອົງສາ.